ເອົາໄວ້ເດີ. ເພິ່ນກໍເກັບຂີ້ເຫຍື້ອເນາະ ຖາມເພິ່ນວ່າເພິ່ນໄດ້ມື້ເທົ່າໃດ? ຄົນອຸສະເບກິສະຖານພີ່ນ້ອງ. ຖ້າເພິ່ນເກັບຂີ້ເຫຍື້ອ ເພິ່ນຈະໄດ້ມື້ໜຶ່ງ 500,000 ຖ້າເປັນເງິນກີບເຮົາ. ບໍ່ມີເວລາກຳນົດ ມີແຕ່ເກັບອະນາໄມ ບໍ່ມີແລ້ວກໍແລ້ວ ໄດ້ 500,000 ເນາະ. ມາຖາມເພິ່ນ ຖ້າເຮົາຢາກມາເຮັດກໍໄດ້ພີ່ນ້ອງ. Привет, ой. Вот есть цена? Че? Цена, цена. Да, да, да. Есть, да? Дот есть? Да, да, есть. Сколько дот? Чё? Сын дот. Есть? Нет, нет, нет. Нет, да, пока нет? Нет. Последний я это. Брат есть, брат. Брат есть? Да, да. Два есть. ເພິ່ນກໍມາເກັບເນາະ ຖ້າເຮົາ ມື້ໃດຫາວ່າງເຮົາກໍຈະມາເກັບ. Тайц нет, да? Нет. Нет, тайц нет. Лаос. Лаос, да? Лаос, а? Лаос, а? Страна. Страна рядом. Thailand и Vietnam. А, Thailand, а, да, да, да. Thailand, да. Знаешь Thailand? Да, да, да. ໂອ້ ເພິ່ນຮູ້ປະເທດໄທເດີ. Thailand, Thailand, да. Привет, Thailand. Thailand, да. Меня учиться. Я хочу работать. Вот как вам? Да, да. Меня тоже деньги нет. Деньги нет? Да, мало. А, мало ты? Да, мало деньги. Да, работай, да, учиться, да? Я хочу, вот, я можно номер вам. Как? У меня, ну, телефон нет, я новенький, Узбекистан. Если меня хочу, как? Это меня... Вот это. Телефон есть это. Телефон он есть, да? Вот это есть, это запас. ເພິ່ນບໍ່ມີໂທລະສັບພີ່ນ້ອງ. ເພິ່ນວ່າໝູ່ເພິ່ນຢູ່ດ້ານນັ້ນມີ. ເຮົາກໍຢາກເຮັດວຽກ Я хочу работать. ເພິ່ນກໍເກັບຊີ້ແຫຼະພີ່ນ້ອງ ເກັບໄປຊີ້ແຫຼະ. Хорошо вам. До свидания. Да, да. ເອົາ ໂອ້ ກໍຢາກມາເຮັດວຽກນຳເພິ່ນເນາະ. ຖ້າເປັນເງິນກີບເຮົາ ມື້ໜຶ່ງ 500,000 ພີ່ນ້ອງ 2,000 ບາດ ລົງເດ້ 2,000 ນະ 2,000 ຣູເບິນ 500,000 600,000 ພຸ້ນໃດ໋ ດຽວນີ້ນະ. ຖ້າເປັນເງິນກີບບ້ານເຮົາ ຈະເກັບຢູ່ປະມານລະດັບ 10 ຫຼັກພຸ້ນໃດ໋ ພີ່ນ້ອງ ເພິ່ນເກັບມານະ. ຂອບເຂດຮັບຜິດຊອບຂອງເພິ່ນຈະແມ່ນເສັ້ນທາງເສັ້ນນີ້ ຈະລະດັບຮອດ 10 ຫຼັກພຸ້ນໃດ໋. ເພິ່ນເກັບຮອດ ກໍຖືວ່າໂອເຄເດ້ 10 ຫຼັກກໍບໍ່ໄກເນາະພີ່ນ້ອງ. ຖ້າຂີ້ເຫຍື້ອກໍບໍ່ໄດ້ຫຼາຍເນາະ. ເຮັດແລ້ວລາວໄປຮັບເງິນເລີຍ ເພິ່ນວ່າເດ້ ຄົນອັນອຸສະເບກິສະຖານ. ສະບາຍດີເດີພີ່ນ້ອງໝົດສູ່ຄົນ ພາຍ່າງຫຼິ້ນເດີພີ່ນ້ອງ. ຫາກະເຫັນລົດຈັກຢູ່ຣັດເຊຍ. ອ້າວ ວິວເດ້ ມາອີກແລ້ວ. ໂອ້ ສີສຸກ ຫາກະເຫັນລົດຈັກໄດ໋ນີ້. ເອົາ ສະບາຍດີພີ່ນ້ອງເດີ ວິວແລງໆ ຍ່າງຫຼິ້ນໃນເມືອງບ້ານໜຶ່ງ. ມື້ນີ້ນະ ພາພີ່ນ້ອງມາເຂົ້າໃນເມືອງໜ້ອຍໜຶ່ງ ຍ່າງຫຼິ້ນຕາມເສັ້ນທາງ ເພາະວ່າຄົນບ້ານເພິ່ນກໍມັກຍ່າງເນາະພີ່ນ້ອງ. ຄົນຣັດເຊຍເພິ່ນກໍຍ່າງຫຼິ້ນຍ່າງຫົວຊີ້ ເບິ່ງບັນຍາກາດບ້ານເພິ່ນເນາະ ຕາມສະໄຕຄົນບ້ານນອກໃນເມືອງ. ໂອ້ ເສັ້ນທາງກໍຄັກເດີ ເສັ້ນທາງແຖວນີ້. ໄປ ເຮົາກໍຊິຍ່າງໄປຕໍ່ອີກ ເບິ່ງວິວໃດງາມໆ ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ. ເອົາ ສະບາຍດີເດີພີ່ນ້ອງ ວິວແລງໆ. ມື້ນີ້ເຮົາກໍມາຍ່າງຫຼິ້ນນຳກັນສອງຄົນເນາະ ແລ້ວກໍຊິຍ່າງຫຼິ້ນຈັກໜ້ອຍ ແລ້ວເຮົາກໍຊິເມືອເຮືອນ. ເຮົາເລີກວຽກແລ້ວເຮົາກໍຍ່າງມາຫຼິ້ນ. ຕອນນີ້ກໍລົດກຳລັງມາແບບອອກໄຟແດງພີ່ນ້ອງ. ຄົນບ້ານເພິ່ນກໍມາຍ່າງຫຼິ້ນນະ. ແບບເສັ້ນທາງໂຕນີ້ ແບບເສັ້ນທາງຫຼັກຂອງເມືອງນະພີ່ນ້ອງ. ແບບລົດຈະແລ່ນແບບສະດວກສະບາຍແຖວນີ້ນະ. ງາມ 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 ຄັກເລີຍແນວນີ້. ໄປ ຍ່າງຕໍ່ເນາະ. ສື່ສານດ້ວຍຄວາມຮັກເນາະ ຄູ່ຮັກ ຄູ່ຮັກໃນສະໄໝສົງຄາມ ໜຸ່ມສາວ ແບບຢ້ານມີຄຳໝັ້ນສັນຍາກັນໄວ້ເນາະ. ຄັກເລີຍ. ຄັນໄດ້ມາໝໍ້ແມ່ນ້ຳລະຄືວ່າຄັກເນາະ ຊື່ນອົກຊື່ນໃຈ. ໄຟແຕກຍາວ ໆ. ປານເຮົາຍັງນ້ອຍແລ້ວ ຫຼຽວໄປຂ້າມໄປຟາກໄທກະ ຝັ່ງໄທຢູ່ພຸ້ນ ຢືນໄປ ໂອ້ ຢາກໄປເດ້ ຄືວ່າໄຟແສງສີວິໄລ ຄືວ່າເຫຼືອງເຫຼື້ອມດີ. ແມ່ນແທ້ເດ້. ມີໂອກາດໄດ້ໄປ ມາເຫັນບ້ານເພິ່ນຄືກັນນັ້ນນະ.